ພະລັງ. ສະບາຍດີພີ່ນ້ອງ ຢູ່ກັບຊ່ອງກີເທບກັບສາວລາວ. ອັນນີ້ຄືຊ່ອງຈິງນະພີ່ນ້ອງເນາະ. ສາວພຽວບອກກ່ອນ ໂຕນີ້ຊ່ອງຈິງ ຄືຖ້າວ່າຢາກຮູ້ວ່າຊ່ອງຈິງຊ່ອງປອມ ຕ້ອງເບິ່ງຄົນຕິດຕາມເນາະພີ່ນ້ອງ. ຊ່ອງຈິງຄົນຕິດຕາມ 40,000 ເນາະ, ຊ່ອງນີ້ຄື 40,000 ເນາະພີ່ນ້ອງ. ຊ່ອງປອມດຽວນີ້ກໍບໍ່ມີແລ້ວລະ ເພາະວ່າບາງຄົນທີ່ເພິ່ນເບິ່ງ ເພິ່ນກໍລະແວງ ຕົກລົງຊ່ອງຈິງຊ່ອງປອມ. ສາວພຽວນະ ເຫັນສາວພຽວລົງຄລິບ ກໍຄືຊ່ອງຈິງເນາະ ເບິ່ງໄດ້ສະບາຍໃຈໄດ້ເນາະ. ຖ້າວ່າໃນຢູທູບນີ້ ຈະມີຊ່ອງດຽວພີ່ນ້ອງ ຊ່ອງນີ້ ກິນທ່ຽວໄປກັບສາວລາວເນາະ. ຖ້າວ່າຢູ່ໃນເຟສບຸກຈະມີສອງຊ່ອງ ຈະມີພຽວພຽວຄົນຕິດຄົວ ຄົນຕິດຕາມ 150,000 ແລ້ວກໍມີພຽວສະຕໍຣີ ຄົນຕິດຕາມ 24,000 ຈະມີສອງຊ່ອງນີ້ເນາະພີ່ນ້ອງເນາະ. ທາງເຟສບຸກມີສອງຊ່ອງ ທາງຢູທູບ ແລ້ວກໍມີຊ່ອງນີ້ຊ່ອງດຽວນະພີ່ນ້ອງ. ກິນທ່ຽວໄປກັບສາວລາວ ຊ່ອງນີ້ກໍຄືຄົນຕິດຕາມ 40,000 ເດີພີ່ນ້ອງເນາະ. ຖ້າວ່າເຮົາບໍ່ໝັ້ນໃຈໃຫ້ເບິ່ງຄົນຕິດຕາມພີ່ນ້ອງ ເພາະວ່າສາວພຽວລົງຄລິບໄປດຽວນີ້ນະ ຄົນກໍລະແວງ ສາວພຽວຊ່ອງຈິງຫຼືຊ່ອງປອມ ເອົາໄປມາບາງຄົນກໍຈະບໍ່ໝັ້ນໃຈ ກໍເຂົາບໍ່ເບິ່ງຊ້ຳ ຍອດວິວສາວພຽວຕົກຂະໜາດດຽວນີ້. ເປັນກຳລັງໃຈໃຫ້ສາວພຽວແດ່ພີ່ນ້ອງເອີຍ ສາວພຽວເມື່ອຍແຮງ ຈັກອີ່ຫຍັງ ຫຼາຍຢ່າງ ບໍ່ໄດ້ເວົ້າໃຫ້ຟັງດອກເນາະ ເລື່ອງສ່ວນຕົວກໍຊິວ່າເຮົາຈົ່ມຫຼາຍຢ່າງ. ມາ ມື້ນີ້ເຮົາພາເຮັດຫຍັງເນາະພີ່ນ້ອງ ກໍຄືວ່າຊິເຮັດອັນ ສົ້ມອັນກະດູກອ່ອນໝູເນາະພີ່ນ້ອງ ເຮັດສົ້ມເອົາໄວ້ກິນນະ ເອົາໄວ້ທອດກິນ. ນີ້ເຮົາກໍໄດ້ກະດູກອ່ອນໝູມາຈັ່ງຊີ້ເນາະ ເຮົາກໍຊິເອົາມາສັບເປັນຕອນ ແລ້ວກໍເອົາໄປລ້າງ ແລ້ວກໍຄ່ອຍມາຄັ້ນສົ້ມເນາະພີ່ນ້ອງ ຄັ້ນສົ້ມໄວ້ທອດກິນເນາະ. ມາ ດຽວເຮົາອັນສັບເປັນຕອນກ່ອນ ສັບເປັນຕອນກ່ອນ ແລ້ວເອົາໄປລ້າງ. ອັນນີ້ມັນເປັນກະດູກອ່ອນເນາະພີ່ນ້ອງເນາະ. ສົ້ມກະດູກອ່ອນໝູ ຫຼືວ່າແໜມ. ມີດກໍບໍ່ເຂົ້າ. ລ້າງກ່ອນເນາະພີ່ນ້ອງ. ພີ່ນ້ອງ ອັນເຮົາລ້າງແລ້ວ ເຮົາກໍຕ້ອງແບບວ່າສະເດັດນ້ຳ ກໍຄືແບບວ່າ ຖ້າແບບເຮັດໃຫ້ມັນແຫ້ງໄດ້ແຮ່ງດີເນາະພີ່ນ້ອງ. ເປັນຫຍັງກໍຕ້ອງເຮັດແບບນັ້ນເນາະ. ຖ້າວ່າມັນມີນ້ຳປຽກຢູ່ແບບນີ້ນະພີ່ນ້ອງ ມັນມີສິດທີ່ຈະເສຍໄດ້ ຈະມີສິດທີ່ຈະບໍ່ເປັນສົ້ມໄດ້ເນາະພີ່ນ້ອງເນາະ. ບໍ່ວ່າແມ່ນສົ້ມປາຫຼືສົ້ມໝູເນາະ ໂຕນີ້ມັນຕ້ອງການແຫ້ງໆ ແບບໝາດໄປເລີຍເນາະ. ສາວພຽວກໍເລີຍຊິໄປເພິ່ງແດດ ໄປເພິ່ງແດດນະ. ບໍ່ມີຕາໜ່າງ ບໍ່ມີຫຍັງ ເລີຍໃສ່ແບບຖາດແບບນີ້ ເອົາມາເພິ່ງແດດ ແດດພັດຍຸບ ໂອ້ຍ ເປັນຕາໜ່າຍເດ້ບັດນີ້. ເອົາໃຫ້ມັນໝາດຈັກໜ້ອຍນັ້ນ ຢ້ານແຕ່ແມວລະມາອັນນັ້ນ. ພີ່ນ້ອງ ກະທຽມນີ້ເຮົາກະຈະທຸບໃສ່ເນາະ ຈະບໍ່ຕຳນະ ຕຳມັນມຸ່ນໂພດ. ຖ້າເຮົາທຸບແລ້ວ ມັນຍັງຊິແບບເປັນອັນຊິ້ນໃຫຍ່ໆຢູ່ ແບບວ່າທອດ ເວລາເຮົາທອດມັນຈະກິນເນື້ອກະທຽມໄປນຳກັນເລີຍຫັ້ນນະ. ໃສ່ຫຼາຍໃສ່ໜ້ອຍແລ້ວແຕ່ຄົນມັກ. ພະລັງບໍ່ໄດ້ ພະລັງບໍ່ເຖິງ. ຝຶກອັນວິທະຍາຍຸດນີ້ມັນຍັງບໍ່ຄົບ 2,000 ປີ ພະລັງຍັງບໍ່ເຖິງ. ທຸບນຳມັນ. ພີ່ນ້ອງ ໄດ້ແລ້ວ ບໍ່ໄດ້ມາ ວ່າແມ່ໄປເຈີ ໝາກອັນນີ້ຫຼົ່ນ ໂອ້ ຕົກໃຈເບິດ ກຳລັງຊິເວົ້າ ມາດສ່ຳໃດສ່ຳໜຶ່ງເນາະ ບໍ່ໄດ້ມາດຄັກປານໃດດອກ. ເຮົາກໍມາປຸງເນາະ ບາດນີ້ມາຄັ້ນກະທຽມໃສ່ແບບນີ້ເລີຍເນາະ ມັນຈັ່ງແບບມາທອດແຊບໆ. ເຂົ້າເປັນເຂົ້າໜຽວໜຶ້ງເດີພີ່ນ້ອງເນາະ ສຸກແລ້ວເຮົາກໍໄປລ້າງເອົາຢາງອອກ ແລ້ວກໍສະເດັດນ້ຳເນາະ ໃຫ້ມັນແຫ້ງ. ແລ້ວກະນີ້ແຫຼະ ງ່າຍໆ ຄືຄັ້ນສົ້ມທົ່ວໄປຫັ້ນແຫຼະພີ່ນ້ອງເອີຍ. ເກືອ ແປ້ງນົວ ນົວແນ່ນອນ ບໍ່ຕ້ອງຫ່ວງ. ຄັ້ນ ບາດນີ້ເຮົາກະຄັ້ນດົນເຕີບຫັ້ນລະ ບີບນວດໃຫ້ເຄື່ອງມັນຊຶມເຂົ້າໄປ. ນີ້ແຫຼະທີ່ມາຂອງຄັ້ນສົ້ມ. ຫອມ. ບາງຄົນມາຕິດຕາມໃໝ່ເນາະ ເຂົາເຈົ້າລຶ້ງອັນວົງຢູ່ຄົວຫັ້ນນະພີ່ນ້ອງ ມາເຫັນມຸມນີ້ບາດນີ້ ກໍຊິວ່າ ແມ່ນເຈົ້າໄປເຮັດຢູ່ໃສອັນນັ້ນ ໄປເຮັດຢູ່ເຮືອນຜູ້ໃດ ບໍ່ໄດ້ວ່າໄປເຮັດກັບເຂົາ ເຮືອນເຈົ້າຂອງຫັ້ນແຫຼະ ແຕ່ວ່າມັນຄົນລະມຸມ ຢູ່ຄົວນະມັນແດດ ສາວພຽວເຮັດບໍ່ໄດ້ ຊ່ວງບ່າຍມາມັນລະແດດສ່ອງ ຢູ່ຄົວນະເຮັດໄດ້ແຕ່ຕອນເຊົ້າ ຖ້າເປັນອັນຕອນແລງກໍຕ້ອງມືດໆແດ່ ຖ້າໝ່ອງນີ້ນະກໍຄືອັນຂ້າງເຮືອນເນາະ ບໍລິເວນຂ້າງເຮືອນ ແລ້ວກໍຮົ່ມຕົ້ນໄມ້ຫັ້ນນະ ຊ່ວງບ່າຍສາວພຽວຈະມາເຮັດຢູ່ນີ້ ເພາະວ່າບາງຄົນເພິ່ນກໍຖາມເນາະວ່າ ເອົ້າ ເຈົ້າໄປເຮັດຢູ່ເຮືອນໃຜນະ ສົງໄສ ກໍເຮືອນເຈົ້າຂອງນີ້ລະ ຄືເກົ່ານັ້ນລະ. ພີ່ນ້ອງ ເຮົາຄັ້ນດົນເຕີບແລ້ວ ຈົນມາໄດ້ເປັນປະມານນີ້ເນາະ ນີ້ ຄັ້ນແບບໃຫ້ມັນຈົນເລະໜຽວນະ ເຮົາກໍຊິມາໃສ່ຖົງ ແພັກໃສ່ຖົງ ຖົງຮ້ອນນີ້ແຫຼະ. ເຮັດຈັກສອງຖົງ. ໄລ່ລົມອອກ ບໍ່ໃຫ້ມັນມີລົມ. ຈັກ 3 ມື້ພີ່ນ້ອງ ດຽວເຮົາຈະມາທອດເນາະ 3 ມື້ພໍດີແຊບແລ້ວລະ ສາວພຽວວ່າ. ສອງຖົງ ເຮົາຊິໃສ່ຖົງແບບນີ້ອີກເນາະພີ່ນ້ອງເນາະ ໄປຫ້ອຍໄວ້ ບໍ່ຕ້ອງໃສ່ຕູ້ເຢັນເດີ ຊິນານສົ້ມ. ນີ້ ແລ້ວກະປະມານ 3 ມື້ 2-3 ມື້ ເຮົາກະເອົາມາທອດກິນ ຊີມເບິ່ງບາດນີ້ ຖ້າອັບເດດເດີພີ່ນ້ອງເດີ ດຽວສາວພຽວມາອັບເດດໃຫ້ເບິ່ງເນາະ ມັນຊິແຊບສ່ຳໃດ. ນີ້ ເອົ້າ ພີ່ນ້ອງເອີຍ ມື້ນີ້ກໍພາເຮັດສົ້ມກະດູກອ່ອນເນາະ ດຽວເຮົາມາອັບເດດ. ສຳລັບມື້ນີ້ກໍຂໍຕົວລາໄປກ່ອນ ພົບກັນໃໝ່ຄລິບໜ້າ ສະບາຍດີ.